ຍ່າງໄປເບິ່ງດິນໝ່ອງອັນ ເພິ່ນຊິຊື້ໃຫ້ນ້ອງໂອຍກ່ອນເນາະ. ນີ້ເດ້ພີ່ນ້ອງເອີຍເນາະ ຈຸດນີ້ແຫຼະທີ່ວ່າເພິ່ນຊິຊື້ດິນໃຫ້ນ້ອງໂອຍນະ ປະມານນີ້. ສະບາຍດີ. ເອົາ ຢ່າເພິ່ນເວົ້າວຽກເວົ້າງານຢູ່ເນາະ ເຮົາກໍບໍ່ກ້າລົບກວນເພິ່ນແລ້ວເນາະ. ບໍ່ໄດ້ມີວຽກ ມາລົມນຳກັນ ລົມຫຼິ້ນກັນຊື່ໆໄດ໋. ນີ້ຄືຄຸຍກັນແບບຊີ້ນີ້ ລຶກແທ້ນີ້. ວ່າດອກ ເວົ້າເລື່ອງຊາວບ້ານຈັກນີ້ເນາະ ເວົ້າຂ້າມຫົວໄປຊີ້ ມັນຄືໄອ້ ໃຄຄືປາຂ້າງບ້ານ. ໂອ້ ເຮັດໄປແລ້ວບໍ່ ບ່ອນ ຂ້ອຍບໍ່ທັນຮູ້ນະ ບ່ອນນີ້ບໍ່ ດິນໜຸ່ມໂອຍນະ. ເອົາ ບ່ອນນີ້ວ່າຢູ່ນີ້ແລ້ວບໍ່ ຄືເວົ້າຢູ່ນີ້ ນີ້ ໂຕນີ້ ໂຕນີ້ ນີ້ ຈຸດນີ້ ນີ້ເດ້. ຮອດສຸດພຸ້ນເລີຍບໍ່? ອໍ ລັກຫົວໂຕນີ້ ຍາວຈົນ ຮອດນີ້ ຮອດນີ້ ຮອດນີ້. ໂອ້ຍ ໂອ້ ເໝາະເລີຍ. ພີ່ນ້ອງເອີຍເນາະ ຍູ້ດິນຖ້ານ້ອງໂອຍມາກ່ອນບາດນີ້. ຈັກໜ້ອຍຂ້ອຍຍູ້ເບິດກ່ອນແລ້ວກ່ອນເດ້ນີ້. ບໍ່ແຊນລົງມືເລີຍບໍ່? ເອົາ ລົງມືເລີຍໄດ໋. ແລ້ວບໍ່ແຊນ ມັນບໍ່ຫິວນ້ຳແຮງບໍ່? ຊ່ວຍຫຍັງກໍໄດ້ດອກ. ໂອ້ ເຮັດກິນໄປຊັ້ນເດ້ເນາະ ຕຳປົງໆຢູ່. ຕຳແກງໜໍ່ໄມ້ຍາ. ໂອ້ ໜຸ່ມ ໂອ້ຍ ຕຳແກງໜໍ່ໄມ້ບໍ່? ໜຸ່ມໂອ້ຍ ຕຳກະເບືອບໍ່? ໂດຍ. ເພິ່ນກຳລັງຕຳກະເບືອຢູ່ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ. ໂອ້ ຍ່າເທວະດາ ຄັກແນ່ດີເນາະ. ສະຫວັນເດີ ນີ້ ແຊນນະ. ເອົາ ເພິ່ນວ່າເທວະດາ. ໂອ້ ໂອ້ ເນາະ ເທວະດາເນາະ. ຢ່າເອົາສາກກະເບືອມາທາງນີ້ໄດ້ເດີ. ເທວະດາໃຫ້ເພິ່ນນະ. ແມ່ນບໍ່? ໂດຍ. ຂໍເລກນຳເພິ່ນໄດ້ຊັ້ນນະ ຂໍໃຫ້ເພິ່ນໂຊກ ຢ່າເອົາສາກກະເບືອມາທາງນີ້ໄດ້ເດີ. ຮະ? ຊິຈົດໃຫ້ກັນລີບໍ່ດຽວນີ້? ບໍ່ແລ້ວ ຂໍເລກບໍ່? ເທວະດາ ແລ້ວແປດສອງຄົນ ແປດສອງຄົນ ຄົນສອງໃຈ. ພີ່ນ້ອງເອີຍເນາະ ຍູ້ດິນຖ້ານ້ອງໂອຍມາກ່ອນບາດນີ້. ໂອ້ ນ້ອງໂອຍນີ້ມິດຈະມ້ອຍເລີຍເນາະ. ຊິມາງ່າຍບໍ່ນີ້? ຈັກໜ້ອຍຂ້ອຍຍູ້ເບິດກ່ອນແລ້ວກ່ອນເດ້ນີ້. ບໍ່ແຊນລົງມືເລີຍບໍ່? ເອົາ ລົງມືເລີຍໄດ໋. ແລ້ວບໍ່ແຊນເຮັດຊ່ຳນີ້. ໂອ້ ຊ່ຳນີ້ຂ້ອຍມືຊຸນບາດດຽວ. ຂຸດໄປໂລດ. ບໍ່ ພໍໄດ້ກິນເຕັມຮ້ອຍນຳລາວໄດ໋. ພໍໄດ້ກິນກາຟົງກາເຟກໍໄດ້ດອກ. ຊຸມື້ນີ້ມັນຕ້ອງເຮັດເພື່ອໄດ້ກິນເພື່ອຢູ່ນີ້ເດ້ ຊຸມື້ນີ້ໄດ໋. ອໍ ບໍ່ເລີຍ ມັນແນ່ນອນຢູ່ແລ້ວຊຸມື້ນີ້ ບໍ່ໄດ້ອ້ອມຄອບເດ້ ບໍ່ເປັນແປນໂລດໄດ໋. ເອົາ ກໍເວົ້າຫຍອກເວົ້າຫົວກັນໄປຫັ້ນແຫຼະ ເຫັນບໍ່ເນາະ. ບໍ່ໄດ້ຫົວບໍ່? ເວົ້າຫຍອກກໍບໍ່ໄດ້ຫົວ. ຫົວກໍບໍ່ໄດ້ສີ. ໂອ້ຍ ເອົາແລ້ວ ຫົວເນາະ. ເອົາ ແລ້ວກໍ ຄວາມຈິງແລ້ວ. ກໍແມ່ນຢູ່ດອກ ຫວັງໄວ້ເດ້ ວ່າກັນຫຼາຍ. ຄັກອີ່ຫຼີພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີເນາະ. ໂອ້ ອັນນີ້ເພິ່ນເທ ອັນແລ້ວເນາະ ເພິ່ນເທເດ້ເນາະ. ນີ້ບໍ່? ໂດຍ. ປູນນັ້ນ ປູນເຫຼືອຊື່ ໆ ເຫຼືອແລ້ວ ປູນເຫຼືອ ເວລາເຮົາເອົາມາເທໃສ່ກໍໄດ້ເລື່ອງເນາະ. ປູນເຫຼືອນີ້ກໍໄດ້ເລື່ອງໄດ໋ພີ່ນ້ອງເອີຍເນາະ. ໄດ້ກວ່າບໍ່ເຫຼືອເນາະ. ໂດຍ. ເວົ້ານີ້ ເອົ້າ ແມ່ຕູ້ປັນເຮັດກິນຫຍັງນະ ຕຳມືກະເທິກຢູ່ນະ. ແກງລູກໄມ້ ແກງໜໍ່ໄມ້ລາວວ່າ. ຊວນ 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 ໃຫ້ຂ້ອຍຈັດການນີ້ມາລຸງຊວນ ຊວນໃດ໋. ນັບດູມັນຈັກຊວນ ມັນຈັ່ງຊິເຕັມນະ. ອັນນີ້ນະ ໜຶ່ງ ສອງ ຢ່າມັນເຫ່ຍໃດ໋ ສາມ ສອງ ມັນກໍຫຼາຍຊວນແລ້ວ ມັນກໍຫຼາຍຊວນແລ້ວ ເຮັດແບບນີ້ເນາະ. ໂອ້ ຄືບໍ່ນັບກ້ອນມັນຊັ້ນນະ. ຕ້ອງຄ່ອຍເອົາ ຄ່ອຍ ເອົາ. ຮະ ເງິນລ້ານ. ແຄ່ຫຼັບຕາລົງ ຄັກອີ່ຫຼີເນາະ. ຮ້ອງເພງເລີຍ ຮ້ອງເພງເສີຍ ມ່ວນເສີຍ. ແມ່ນບ່າວຄຳມາໃຫ້ລາວຕໍ່ກີຕາເນາະ. ເອີ ເຈົ້າເຮັດນາຢູ່ບໍ່ ບ່າວບອດ? ເນາະ. ລາວໄປໄຖນາແລ້ວເດ້ ເຫັນລາວລົງກັບລູກລາວ. ເອີ ມັນແບບເຈົ້າມັນໄດ້. ບໍ່ແຊນຖ້າຍູ້ອີກບໍ່ນີ້ນະ? ຖ້າຍູ້ໄດ້ນີ້ນະ. ໄປກົດດັນເຈົ້າໄດ້ຊິພຸ້ນນີ້ໄດ້. ອັນນັ້ນພໍດີລົດອັນ ຫານມາ ຫານ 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 ເຮຍບໍ່? ບໍ່ໃຫ້ເຮຍ. ເອີຍ ເອີ. ຂ້ອຍບໍ່ປ່ອຍໃຫ້ມັນລອຍນວນ ມີແຕ່ຊວນເອົາເນາະ. ເອີ ຊວນເອົາເບິດດີດອຍເນາະ ບອດໄດ້. ໝ່ອງໃດໝໍມັນເອົາໂລດເນາະ. ຂ້ອຍເບິ່ງນີ້ເລີ່ມເມື່ອຍແລ້ວ. ບໍ່ ເລີ່ມເມື່ອຍແລ້ວນີ້ນະ ເຮັດ ເອົາຈົນເຕັມເລີຍບໍ່? ເອີ ໂອເຄ. ເມື່ອຍ ຂ້ອຍຈະເມື່ອຍຈັກນີ້ພຸ້ນແຫຼະເນາະ. ຊວນກັບຍູ້ນີ້ ເອົາແລ້ວ ເອົາແລ້ວເຈົ້າວ່າ ຮະ? ຕັ້ງຫຼັກອີກກ່ອນບໍ່ນະ? ວ່າດອກ ຂ້ອຍຍັງທັນເມື່ອຍກະ. ຂ້ອຍທັນໄດ້ເມື່ອຍ. ເອີ ເນາະ. ໄດ້ກິນເຂົ້າບ້ານ. ໂອ້ ລໍຊ່າງບໍ່ນີ້? ລໍຊ່າງແກ້ວ. ຄັກໆໆ ມັນຊິເຫຼືອໄດ້ຂ້ອຍວ່ານີ້. ອັນໃດ? ຍູ້ໄປຍູ້ມາຊິເຫຼືອເດ້ນີ້. ດິນນີ້ແຫຼະ. ໂອ້ ມັນເລີ່ມສູງແລ້ວເນາະ. ຊວນເອງກໍໄດ້. ນ້ອງບອຍໄປຫິວນ້ຳແຮງບໍ່? ຊວນເອງກໍໄດ້ດອກ ຊວນເອງຍູ້ເອງນະ. ພໍດີບໍ່ໜັກ ຊວນຊ່ຳນີ້ເນາະ. ແມ່ນໆ ບ້ານບໍ່ໃຫຍ່ ບໍ່ນ້ອຍເນາະ. ພໍດີກັບແຮງເຮົາໂລດນະ. ແຕ່ວ່າເຮົາຊວນຫຼາຍບັດໜັກເນາະ. ເລີ່ມຄ່ຳແລ້ວ ເລີ່ມຫາວນອນແລ້ວບໍ່ທາງນັ້ນ? ໂອ້ຍ ຖ້ານ້ອງໂອຍມາກ່ອນ ຂ້ອຍຊິເມືອ. ເລີ່ມລັງນອນລະ. ຕັດກ່ອນ. ອອກກຳລັງກາຍຕອນແລງ. ເຮັດຊຸມື້ ຊຸມື້ນີ້ກະລົດໄຂມັນໄດ້ຢູ່ຈັກເນາະ. ຊ່າງເມືອແລ້ວພີ່ນ້ອງເອີຍ. ເດ້ ນ້ອງຍັງລົດຢູ່ຫຼາຍໂລເດ້. ລົດຫຼາຍໂລເຕີບແລ້ວບໍ່? ຈັກໂລແລ້ວເຈົ້າ? ຈັກ ບໍ່ໄດ້ຊັ່ງເບິ່ງເດ້ ອີແອນ 60 ປາຍ. 60 ປາຍ. ຢູ່ໃນ 50 ປາຍແລ້ວຕິ. ບ່າວແສນ ຊ່າງເບິ່ງມື້ນັ້ນ 78 ພີ່ນ້ອງເອີຍເນາະ. ປາໂທ້ ບໍ່ຄິດວ່ານ້ຳໜັກຕົວເອງຊິຂຶ້ນຫຼາຍປານນີ້. ແຕ່ກີ້ມີແຕ່ 73 75 ສູງສຸດນີ້ກະ ເຮັດມາບໍ່ນະ ໄປເຮັດໄດ້ແລ້ວ. ປົບແລ້ວເດ້ ປົບແລ້ວ. ໂອ້ຍ ໂອ້ ລາວໄປທາງຂ້າງເຂົາລະ. ເຄຍກ່ອນບໍ່ເນາະ? ເອົາຄາດຊະໆເບິ່ງກ່ອນເດ້. ເອົາລົງຊະກ່ອນ. ເອີ ຊະເບິ່ງກ່ອນເດ້. ໂທ້ ຊວນ ຕົກບໍ່? ສອກປູນເອົາກ່ອນນະ ສອກປູນກັບບລັອກເອົາກ່ອນນະ. ເອີ ຊະເບິ່ງກ່ອນ ມັນຈັ່ງຮູ້ເດ້ວ່າມັນບໍ່ພໍໜ້ອຍພໍຫຼາຍສ່ຳໃດເນາະ. ພໍໂຕ ເລີ່ມຮ້ອນແລ້ວພີ່ນ້ອງເອີຍ. ສ່ວນລໍ້ໜຶ່ງກໍແພ້ແອວເນາະ ແພ້ແອວເດີນີ້. ແຂງແລ້ວບໍ່ນີ້ເນາະ? ແຂງເລີຍ. ມື້ອື່ນຈັ່ງຢຽບໄດ້ເນາະ ຂອບມັນນີ້. ກ້ອນໃຫຍ່ຊ້ຳ ເອົ້າ ຮ້ອນຊ້ຳ ເວີຍເນາະ. ລອງເອົາຕະປູຕອກໃສ່ແບບ ກ້ອນໃຫຍ່ຊ້ຳເນາະ. ບລັອກມັນຍັງບໍ່ແຂງເນາະ ຍັງບໍ່ກ້າສະແບບວ່າເຮົາຢຽບໃສ່ໄດ້. ແລະ ໄດ້ແລ້ວນີ້ກະ ມັນຈັ່ງ ມັນແຂງແລ້ວ ເຮົາຈັ່ງສະລົງບັດນີ້. ກວ້າງໄດ໋ເນາະ. ແມ່ນບໍ່? ຮະ? ເອົາ ຮ້ອນອີກເດ້. ໂອ້ ບໍ່ ຊິຊວນ ອັນວ່າ ອັນນີ້ຂີ້ຄ້ານເດ້ ຄ້ານຂີ້ຄ້ານ. ໃຜຊື້ມາໃຫ້ບໍ່? ໃຜຊື້ມາໃຫ້? ມາແອນບໍ່? ບໍ່ໄດ້ຍິນແລ້ວກໍຊິໄດ້ຍິນແລ້ວ ຄ້ານຂີ້ຄ້ານ. ບໍ່ຊື້ກໍໄດ້ດອກ ຂ້ອຍກໍເຮັດໄດ້ເດ້ວຽກກະ. ບໍ່ເປັນຫຍັງດອກ ບໍ່ເປັນຫຍັງດອກ ຟັງດີໆເດີ. ສຽງຍື່ນຊ້ຳ ບໍ່ເປັນຫຍັງດອກ. ມັນກໍຍາວຕິ ສຽງມັນກໍຍາວເບາະ. ເອົາ ພໍກ່ອນບາດນີ້ ພໍກ່ອນ ພໍກ່ອນ. ມັນຫຼາຍເດ້ ຂີ້ດິນກໍໄດ້ ດຽວເຮົາຍັງຂຸດໃສ່ອີກ ເພື່ອຕາມຂອບມັນ. ສວຍງາມ ໄດ້ແລ້ວບໍ່ເນາະ? ສາມສອບປາໄປເທອັນນັ້ນເນາະ ເທເສົາຫົວນີ້ວ່າ ຕົວນັ້ນກໍແມ່ນ ສາມ ສີ່ ຫົກສອບ. ມັນເຫຼືອຈາກອັນນ່າ ທີ່ລະພວກກະ ເຮົາກະຈັ່ງຫາບ່ອນໃສ່. ເບິ່ງ ຍ່າງໄປເບິ່ງດິນ ໝ່ອງອັນວ່າເພິ່ນຊິຊື້ໃຫ້ນ້ອງໂອຍກ່ອນ. ໂອ້ຍ ຮະ? ອ້າວ ແມ່ນແລ້ວເຈົ້າເນາະ ຂ້ອຍຮູ້ບໍ່ແຮງເດ້. ໄປພີ່ນ້ອງເອີຍ ຍ່າງໄປເບິ່ງດິນໝ່ອງອັນ ເພິ່ນຊິຊື້ໃຫ້ນ້ອງໂອຍກ່ອນເນາະ. ນີ້ເດ້ພີ່ນ້ອງເອີຍເນາະ ຈຸດນີ້ແຫຼະທີ່ວ່າເພິ່ນຊິຊື້ດິນໃຫ້ນ້ອງໂອຍນະ ປະມານນີ້ແຫຼະ. ສະບາຍດີ ເອົາ ຢ່າເພິ່ນເວົ້າວຽກເວົ້າງານຢູ່ເນາະ ເຮົາກໍບໍ່ກ້າລົບກວນເພິ່ນແລ້ວເນາະ. ບໍ່ໄດ້ມີວຽກມາລົມນຳກັນ ລົມຫຼິ້ນກັນຊື່ໆໄດ໋. ນີ້ຄືຄຸຍກັນແບບຊີ້ນີ້ ລຶກແທ້ນີ້ ວ່າດອກ ເວົ້າເລື່ອງຊາວບ້ານຈັກນີ້ ເນາະ ເນາະ ເວົ້າຂ້າມຫົວໄປຊີ້ ມັນຄືໄອ້ ໃຊ່ຄືປາຂ້າງບ້ານ. ໂອ້ ເຮັດໄປແລ້ວວ່າ ຂ້ອຍບໍ່ທັນຮູ້ນະ ບ່ອນນີ້ບໍ່ໄດ້ໜຸ່ມໂອຍນະ. ເອົາ ບ່ອນນີ້ວ່າຢູ່ນີ້ແລ້ວບໍ່ ຄືເວົ້າຢູ່ນີ້ ນີ້ ຕົວນີ້ ຕົວນີ້ ນີ້ ຈຸດນີ້ ນີ້ເດ້ ຮອດສຸດພຸ້ນເລີຍບໍ່? ອໍ ລັກຫົວຕົວນີ້ ຍາວຈົນ ຮອດນີ້ ຮອດນີ້ ຮອດນີ້. ໂອ້ຍ ໂອ້ ເໝາະເລີຍ ພໍດີເຮືອນຫຼັງໜຶ່ງ. ງາມ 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 ແລ້ວກໍໄດ້ສວນຜັກເນາະ. ໂອ້ ໂອເຄ ໂອເຄ ຄັກໆໆໆ. ດິນພຽງເນາະ ດິນສູງ. ໂອ້ ໄດ້ເລື່ອງເລີຍເດ້ນີ້ ບໍ່ຕ້ອງຖົມ ມັນດິນສູງກວ່າໝູ່. ປູກຜັກນີ້ກໍງາມອີກນີ້ ເພາະວ່າເພິ່ນຜູກງົວຜູກຫຍັງໃສ່ໄດ້ແຕ່ກີ້ນະ ເຫັນບໍ່? ມີຂີ້ຝຸ່ນຂີ້ງົວຂີ້ຫຍັງ ໂອ້ຍ ປູກຜັກ ເນາະ ປູກຜັກນີ້ບໍ່ຕ້ອງຫ່ວງ. 10 ຄູນ 20 ບໍ່? ຂ້ອຍຢາກວ່າພຸ້ນໄດ ໋ 10 ຄູນ 20 ກໍກວ້າງນີ້ ຕົວຄວາມຍາວນີ້ 20 ແລ້ວ ຄວາມກວ້າງນີ້ 10 ນີ້. ໂອ້ ໄດ້ເລື່ອງໄດ໋ ໄດ້ເລື່ອງ ໄດ້ເລື່ອງ. ດິນໃຜກໍຕອນນີ້ບໍ່? ຂ້ອຍວ່າຕອນນີ້ມັນຕອນນີ້ເນາະ. ໃຜ? ຂ້ອຍວ່າຕອນນີ້ ບໍ່ໄດ້ ຢູ່ໃດ. ເມື່ອວານນີ້ກໍເຫັນບ່າວລາວ ລາວເຂົ້າໄປເບິ່ງຢູ່ນີ້ແຫຼະ. ເອົາ ຈະຕາມເບິ່ງຄລິບນະບໍ່? ແມ່ນ ບໍ່ ຂ້ອຍກໍນັ່ງຢູ່ນີ້ ເມື່ອວານນີ້ເຫັນລາວມາເບິ່ງຢູ່. ລາວກໍວ່າລາວຖາມ ລາວກໍແຈ້ງໄປເປັນທີ່ຮຽບຮ້ອຍເດ້. ບໍ່ແມ່ນວ່າເຮົາເວົ້າໄປບໍ່ດີມາລອຍນະ ພີ່ນ້ອງເນາະ. ເຮົາກໍເຫັນ ເຫັນເພິ່ນຄຸຍກັນ ເພິ່ນເວົ້າຢູ່ຫັ້ນນະ. ຖ້າມັນບໍ່ແມ່ນກໍ ຖ້າວ່າເພິ່ນຊິປ່ຽນແປງໃໝ່ກໍແລ້ວແຕ່ເພິ່ນຫັ້ນນະ ແຕ່ວ່າເຮົາເຫັນເພິ່ນມາເວົ້າໃນຈຸດນີ້. ມື້ນີ້ສອງຄົນນີ້ນິນທາຜູ້ໃຫຍ່ວ່າຜູ້ໃຫຍ່ດີກັບເພິ່ນແຮງ ເພິ່ນວ່າ. ໂອ້ ແຮງດີແລ້ວຫວາ ເພິ່ນດີນຳເນາະ. ອໍ ທັງທີ່ເຮົາເປັນຄົນຢູ່ກັບໂລກກັບເພິ່ນ ເພິ່ນຍັງດີກັບເຮົາ ແຕ່ເຮົາຊິຕອບແທນບຸນຄຸນເພິ່ນແນວໃດ ເພິ່ນວ່າ. ເຮັດຈັ່ງໃດຊັ້ນ ມີແຕ່ວ່າ ກະຂອບບຸນຂອບຄຸນເພິ່ນນັ້ນແຫຼະເນາະ ມັນບໍ່ມີຫຍັງຊິຕອບແທນຄຸນເດ້ເນາະ. ແມ່ນແຫຼະ. ເພາະວ່າເຮົາບໍ່ມີ ຄັນດ້ວຍເງິນດ້ວຍຄຳເນາະ ຕອບແທນ ຕອບແທນເພິ່ນກໍຄືເປັນຄົນດຸຄົນໝັ່ນ ຮູ້ຈັກເຮັດຈັກຫາ ຮູ້ຈັກ ຊ່ວຍເຫຼືອນະວ່າ ຍັງເບິ່ງຕຶງຢູ່ຫັ້ນນະເນາະ. ໂອ້ຍ ມັນແກ້ງໃຫຍ່ແຮງເນາະ. ອໍ ຫຼັງໃຫຍ່ດີແດ່. ອໍ ຄົນລະອັນກັນເລີຍເນາະ ຄົນລະແບບ ພີ່ນ້ອງເອີຍ ຄົນລະຊົງເນາະ ຄົນລະຊົງເດ້ ນີ້ເດ້. ແຕ່ວ່າມຸງນະມັນຊົງດຽວກັນ. ໃຫຍ່ອີ່ຫຼີນີ້ ໃຫ້ຕົວແກ້ວ ກວ້າງຄັກອີ່ຫຼີ. ມຸງກວ້າງຮອບນີ້ແຫຼະເນາະ ເຫັນສອງຫຼັງບາດດຽວຫັ້ນນະ. ແມ່ນ ເຫັນໝົດເລີຍສອງຫຼັງບາດດຽວ. ໄດ້ເລື່ອງ ໄດ້ເລື່ອງ. ເຈົ້າພົບມາປະຂ້ອຍເນາະ ໃຫ້ຂ້ອຍເທົ່າຢູ່ເພິ່ນ. ໂອ້ຍ ພໍເຫັນແຕ່ເພິ່ນລົມກັນຫຍັງ ກໍເລີຍຍ່າງມາເບິ່ງ ມີ ມີຢູ່ຊັ້ນດອກ. ໂອ້ ມັນແກ່ຫຍັງອັນນີ້? ມັນແກ່ນ້ຳ. ໂອ້ ເອົາໄປຖອກຢູ່ຫັ້ນເລີຍ ບັດນີ້ເພິ່ນຊິຍ້າຍໄປໃສບັດນີ້? ແກ່ນ້ຳ ຫານ້ອງແຕ່ ນ້ຳຫຍັງນະ? ຊິເທພື້ນ ເຮືອນ. ໂອ້ ປະມານບໍ່ຂັບລົດນະ ປະມານຜູ້ບໍລິການອີກແລ້ວເນາະ. ໂອ້ຍ ຜູ້ບໍລິການເຂດນີ້ ມື້ເຈາະນ້ຳປາແກ້ວກໍຍັງປະມານຢູ່ນີ້. ແມ່ນໆ ປະມານຜູ້ບໍລິການເນາະ. ເອົາໆ ຄັກໆໆ ພີ່ນ້ອງເອີຍເນາະ. ບໍ່ແສນຢ້ານພີ່ນ້ອງເວົ້າເລື່ອງຂອງຊາວບ້ານບໍ່? ໂອ້ ເນາະ ມັນ ມັນຄືໄດ້ນັ້ນນະ ນີ້ ຫຍອກໆ ຊິດອກເນາະ. ໂອ້ ເນາະ ໜ້າຄົນໄດ້ຟັງຫົວນະ ກໍເລີຍຟັງຫົວນະ ຈັບໄປເນາະ. ຕອນນີ້ກໍມານັ່ງຢູ່ນຳ ຫາກໍມາເມຍພໍ່ບ້ານແດ່ ເຮົາກໍຍ່າງເມືອເດ້. ຍັງເຫຼືອສອງຄົນ ບັດນີ້ສອງຄົນບັດນີ້ ຍັງເວົ້າເລື່ອງເຮືອນ ເວົ້າເລື່ອງເຮືອນ ເຮົາ ຍັງເວົ້າເລື່ອງເຮືອນເປັນຈັ່ງໃດ ມານີ້ເຮັດແນວໃດ? ຮະ? ລົມກັນ ສົມມຸດວ່າເພິ່ນມາຫັ້ນນະ ໃຜມາ? ວ່າບໍ່ໄດ້ອັນຜູ້ເພິ່ນຊ່ອຍ ເຮັດແນວໃດກັນ ບໍ່ໄດ້ເວົ້າລະເລື່ອງກັນນີ້ວ່າກັນຊິນຸກລົດຕີນນີ້ ເຂົາຈັກວ່າແນວໃດກໍຢ່າ ຊິແມ່ນອັນນັ້ນນະ. ເພິ່ນຊິມາບໍ່? ຖ້າເພິ່ນມາບໍ່? ຄັນເພິ່ນມາ ຢາກໃຫ້ມາແລ້ວເນາະ ແມ່ເຖົ້າ. ແມ່ນເພິ່ນດີນຳຫັ້ນນະ ໂດຍ ຊ່ອຍເຫຼືອພື້ນທີ່ພື້ນແດນຫັ້ນນະ. ບໍ່ເຮັດຫຍັງຂ້ອຍ ຂ້ອຍບໍ່ມີຫຍັງ ຂ້ອຍຂໍກາບຕີນແນວດຽວ ຂ້ອຍບໍ່ໄດ້. ໂອ້ຍເນາະ ບາງເທື່ອຜູ້ໃຫຍ່ເພິ່ນກະບໍ່ໄດ້ເຮັດຂະໜາດນັ້ນກໍມີ ເພິ່ນຊ່ອຍດ້ວຍຈິດດ້ວຍໃຈ ເພິ່ນຢາກຊ່ອຍ ແບບເຮົາອັນນັ້ນນະ ໃຈເຮົານະ ໂອ້ຍ ເພິ່ນອັນນັ້ນເຮັດນຳ ໂດຍ. ບໍ່ບອດ ຖືກເລກອີ່ຫຼີ. ອໍ ແມ່ນບໍ່ນະ? ບ່າວບອດ ຖືກເລກບໍ່? ກິນບ້າບໍ່ຖືກ ໃນໃຈກໍກິນ. ໂອ້ ເລກໃນໃຈກໍກິນດຽວນີ້. ຫົກໂຕບໍ່ນະ? ມັນເຈີນເດີ ມັນເຈີນເດີ. ອ້າຍ ພີ່ນ້ອງ ປະມານນີ້ແຫຼະເນາະ ເຮົາກໍຖ່າຍບໍ່ມີຫຍັງຫຼາຍ ຖ່າຍບັນຍາກາດໃຫ້ພີ່ນ້ອງເບິ່ງຍາມແລງໆເນາະ ເບິ່ງເຮືອນເບິ່ງຊານເພິ່ນນີ້ແຫຼະ ບໍ່ມີຫຍັງດອກພີ່ນ້ອງເອີຍ. ເອົາຊະ ຂໍໂຕໄປກ່ອນບາດນີ້ເນາະ ບໍ່ມີຫຍັງຫຼາຍ ຜິດພາດແນວໃດກໍຂໍໂທດຂໍອະໄພ. ລໍເບິ່ງອີກຈັກໜ້ອຍ ຄັນຄືວ່ານ້ອງເພິ່ນມາກໍຊິກັບແລ້ວເນາະ. ອຳລາໄປກ່ອນພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ສະບາຍດີພີ່ນ້ອງເອີຍ.